ນທີ່ກໍເບິ່ງຢູ່. ເຮົາກໍເຮັດນຳສ່ຳນັ້ນແຫຼະເນາະ. ແມ່ນ ລູກເພິ່ນຜູ້ຢູ່ເມືອງໄທສອງຄົນ ຢາກກິນໜໍ່ໄມ້. ຜູ້ຂ້າກໍຂຶ້ນແຕ່ດຳນາ ໄປຫາມາໃຫ້ຕົ້ມ ໄປຫາອີກ. ໂອ້ ຫາສົ່ງມາໃຫ້. ຢາກກິນຈິລໍ ຫາສົ່ງ ໄປຂຸດ ໄປຂຸດອີກ ແລ້ວມາຂົ້ວ. ເຈົ້າໄປຢູ່ຫັ້ນໄດ້ຈັກປີ ໄອ້ຈ້ອຍ ໄປເຮັດນາ ໄດ້ 3 ປີພຸ້ນ. ແມ່ນ ຊັງກໍແມ່ນນະ ເພິ່ນບໍ່ມັກວ່າຊັ້ນ. ຄົນບໍ່ມັກນີ້ຄືເມຍບໍ່ ຫຼືວ່າຍາດພີ່ນ້ອງຮອບຂ້າງ? ແມ່ເຖົ້າ. ແມ່ເຖົ້າເລີຍ? ແມ່ນ. ໂອ້ ແມ່ເຖົ້າກໍຍັງເນາະ. ຍັງ. ແມ່ເຖົ້າບໍ່ມັກ. ແມ່ເຖົ້າເພິ່ນບໍ່ມັກວ່າຊັ້ນຊະ. ໂດຍ ໂດຍ. ເຮັດຢູ່ ເພິ່ນກໍວ່າບໍ່ເຮັດ. ນີ້ແຫຼະ ຄັນຄົນເຮົາຜູ້ຊິບໍ່ມັກເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ເບິດສູ່ໝ່ອງສູ່ແຈເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມ ມື້ນີ້ຊິມາເປີດໃຈໜຸ່ມໂສດພີ່ນ້ອງເອີຍເນາະ. ຫຼັງຈາກທີ່ເປີດໃຈແຕ່ຜູ້ສາວໂສດ ມື້ນີ້ຊິມາເປີດໃຈໜຸ່ມໂສດເດີ. ຖ້າເກີດວ່າສາວໂສດຄົນໃດເນາະ ແມ່ຮ້າງນາງໝ້າຍເດີ ຫຼືວ່າຜູ້ສາວໂສດທີ່ວ່າບໍ່ຈຳກັດອາຍຸຫັ້ນແຫຼະ ບໍ່ເລືອກ ບໍ່ຕີເຂົ້າເປືອກ ບໍ່ເລືອກເຂົ້າສານກໍແມ່ນເນາະ ຊິແນະນຳໃຫ້ເລີຍ ໜຸ່ມໂສດຄົນນີ້ພີ່ນ້ອງເອີຍ ເປັນຄົນດຸ ຄົນໝັ່ນ ຄົນຂະຫຍັນເນາະ. ປະເພດບຸກເບີກນີ້ບໍ່ຕ້ອງຫ່ວງ ເຮັດໄຮ່ໄຖນາ ນາຫຼຸບນາໂນນນີ້ໄຖໄດ້ເບິດທຸກນາເນາະ. ຕິດຕໍ່ມາ ຖ້າວ່າຜູ້ໃດຂາດຄົນພາເຮັດໄຮ່ເຮັດນາ ໄຖໄຮ່ໄຖນາ ຊ່ວງນີ້ກໍດີ. ຕອນນີ້ກໍຢູ່ທີ່ເຮືອນທັງໜຸ່ມໂສດເພິ່ນນັ້ນແຫຼະເນາະ ຫຼືວ່າເຮືອນນ້ອງແຕ້ພີ່ນ້ອງເອີຍເນາະ ເຮືອນນ້ອງແຕ້ ນ້ອງແຕ້ນ້ອງໄລຫັ້ນແຫຼະ ທີ່ກຳລັງເປັນກະແສກັນຢູ່ຕອນນີ້ເນາະ. ກຳລັງແບບວ່າ ອີກຄົນໜຶ່ງວ່າເມຍເນາະ ວ່າເມຍຊະ ເຂົາຢູ່ກິນນຳກັນແຫຼະ ເຖິງເຂົາຊິບໍ່ທັນໄດ້ຕົບໄດ້ແຕ່ງກັນກໍຕາມເນາະ ກໍມີຄວາມ ເຂົາຮຽກວ່າເປັນຜົວເປັນເມຍກັນ ເມຍແບບບໍ່ໄດ້ແຕ່ງຫຍັງປະມານນີ້ນະ ຄືຢ່າງເພງທີ່ເຂົາເວົ້າຫັ້ນແຫຼະ. ອັນນີ້ຄືບໍ່ໄດ້ເວົ້າບູລີເດີພີ່ນ້ອງເດີ ບໍ່ໄດ້ໄປເວົ້າບູລີ ແລ້ວກໍບໍ່ໄດ້ໄປເວົ້າຍັດຢຽດ ບໍ່ໄດ້ໄປເວົ້າດູຖູກໃຫ້ທາງນ້ອງເພິ່ນເນາະ ວ່າເມຍບໍ່ໄດ້ແຕ່ງຫັ້ນນະເນາະ. ຈັກໜ້ອຍເວົ້າໄປເວົ້າມາຊິຕາມໃຈບາງຄົນ ບໍ່ແມ່ນເດ້ເນາະ. ກໍຄືມື້ນີ້ກໍເຂົ້າມາທາງເຮືອນເພິ່ນ ລູກສາວກະມີບັນຫາກັບຜົວ ບັດພໍ່ກໍຕາມໄດ້ຍິນຂ່າວມາວ່າເມຍປະອີກ ອັນນີ້ກໍດີ ແມ່ນຄັກພີ່ນ້ອງເອີຍເນາະ. ຈັກຊິສົງສານພໍ່ ຫຼືຊິສົງສານລູກ ອັນນີ້ກໍດີເນາະ. ຫຼັງຈາກທີ່ວ່າພໍ່ກໍໄປຢູ່ໄປກິນນຳກັນ ກໍບໍ່ມີບັນຫາວ່າເຂົາບໍ່ມັກ ບໍ່ຮັກ ບໍ່ແພງ ບໍ່ຫຍັງນີ້ແຫຼະສັກຢ່າງເນາະ. ບໍ່ຫຼາຍເນາະ ດຽວຈັ່ງໄປສອບຖາມ ແລ້ວກໍໄປຟັງເພິ່ນເວົ້ານຳກັນພີ່ນ້ອງເອີຍ. ຕົ້ນປາຍສາເຫດກໍທີ່ໄປທີ່ມາມັນເປັນແນວໃດເນາະ ຄັນເຮົາຊິເວົ້າໄປກ່ອນແລ້ວ ບັດຄືມັນບໍ່ແມ່ນຫັ້ນນະເນາະ. ຄືໂພດ ບັດຄືຊິຮູ້ດີແທ້ ໄປຢູ່ໄປກິນນຳເຂົາບໍ່ ບັດຊິວ່າບໍ່ແມ່ນພີ່ນ້ອງເອີຍເນາະ. ດຽວຈະໄປຖາມເພິ່ນເນາະ ໄປຖາມຜູ້ກ່ຽວເອງເນາະ ຫຼືວ່າຕົ້ນເລື່ອງຫັ້ນລະເນາະ. ຊຸດເກົ່າຊຸດເດີມ ຄົນເດີມ. ເອົາ ສະບາຍດີແດ່ ສະບາຍດີ ອາຈອຍ. ຄັ້ງແລກເນາະ. ຕາມຫຼັກລາວກໍເປັນຄົນແບບວ່າ ລາວເປັນຄົນຍິ້ມແຍ້ມໃດ໋ ອາຈອຍ ລາວເປັນຄົນຍິ້ມແຍ້ມແຈ່ມໃສຫັ້ນນະ ເປັນຄົນລ່າເລີງກໍແມ່ນ ໜ້າຊິເຂົ້າກັບຄົນໄດ້ ໄດ້ດີເນາະ ໄດ້ດີ ເຂົ້າກັບຄົນໄດ້ເບິດທຸກເພດທຸກໄວ ແມ່ນບໍ່ ອາຈອຍ? ແມ່ນ. ໂດຍສະເພາະເພດຍິງເນາະ ເຂົ້າໄດ້ດີ. ຢ່າຮ້າຍເດີ ເວົ້ານົວຫົວມ່ວນກັນຊື່ໆ ບໍ່ຢາກໃຫ້ຄຽດຫັ້ນນະເນາະ. ແມ່ນ. ໃສລູກໆໄປທາງໃດເບິດແລ້ວຕອນນີ້? ຢູ່ເຮືອນລຸງມື. ອີນາງມິກກໍຢູ່ພຸ້ນເນາະ? ແມ່ນ. ແຕ່ວ່າເຈົ້າມານອນຢູ່ນີ້ຜູ້ດຽວບໍ່? ພວກລູກນະນອນຢູ່ພຸ້ນ? ແມ່ນ. ແມ່ນແຫຼະ ເພາະວ່າຢູ່ນີ້ມັນມືດເນາະ ບໍ່ມີຟືນມີໄຟອີກຫັ້ນນະ. ຟືນໄຟກໍບໍ່ມີ. ຄັນເຂົາຢູ່ນຳລຸງມືດ ເຂົາບັດ ລຸງມືດກັບປ້າຫຍັງນະ? ປ້າດວງ. ປ້າດວງ ກໍບັດສະດວກສະບາຍແດ່ຢູ່ນະເນາະ ມີຟືນມີໄຟ ມີນ້ຳມີໃນຫັ້ນນະພີ່ນ້ອງເອີຍ. ອັນນີ້ເພິ່ນບັດມານອນໃຫ້ຍຸງຫາມຫີນຄົບຢູ່ນີ້ແຫຼະ. ບໍ່ໄດ້ຝັນຫຍັງບໍ່ ມານອນຢູ່ນີ້ນະ? ກໍບໍ່ໄດ້ຊິເໝາະຢູ່. ຕັ້ງແຕ່ມື້ແລກເຈົ້າມານີ້ ບໍ່ໄດ້ມີຫຍັງຕ່າງແດ່ບໍ່ໃນເຮືອນນີ້? ຂໍອະນຸຍາດ. ບໍ່ມີ. ສະໝ້ອຍເລີຍ. ສະໝ້ອຍ. ສະໝ້ອຍເນາະ ບໍ່ມີເພິ່ນວ່າ. ຄິດວ່າມີແນວຕ່າງ ໂດຍ ເຂົາແກະ ໂດຍ ເຂົາຄັກວ່າ ບໍ່ມີເລີຍ. ເອົາ ຖາມເຂົ້າເລື່ອງເລີຍເນາະ ຕອນນີ້ນະເປັນໂສດຊະບໍ່? ແມ່ນ ເປັນໂສດ. ເປັນໃດຈັ່ງວ່າເປັນໂສດ ອ້າຍຈ້ອຍ? ຄືວ່າໄປມີຄອບຄົວໃໝ່ແຫຼະ ຢູ່ບ້ານພຸ້ນ ທາງໜ້າດົງຮອກດົງເຫັນພຸ້ນ ຄືວ່າ. ຈົນໄປຢູ່ໄປກິນນຳເຂົາ ໄປເຮັດໄປສ້າງໄດ໋. ມີລູກນຳກັນບໍ່? ບໍ່ ບໍ່ມີລູກ. ອໍ ຍັງບໍ່ມີ. ໄປຢູ່ນຳເຂົາພຸ້ນແຫຼະ ຈົນໄປເຮັດໄປສ້າງນຳກັນແຫຼະ. ແມ່ນ ເພາະວ່າໄດ້ເລີກໄດ້ລາກັນ ເປັນແນວໃດອັນນັ້ນ? ເລື່ອງລາວ ມັນແບບຢູ່ໄປເຫິງໆ ແລ້ວມັນແບບເພິ່ນຊັງກໍແມ່ນນະ ເພິ່ນບໍ່ມັກວ່າຊັ້ນ. ຄົນບໍ່ມັກນີ້ຄືເມຍບໍ່ ຫຼືວ່າຍາດພີ່ນ້ອງຮອບຂ້າງ? ແມ່ເຖົ້າ. ແມ່ເຖົ້າເລີຍ? ແມ່ນ. ໂອ້ ແມ່ເຖົ້າກໍຍັງເນາະ? ຍັງ. ແມ່ເຖົ້າບໍ່ມັກ. ແມ່ເຖົ້າເພິ່ນບໍ່ມັກວ່າຊັ້ນຊະ. ໂດຍ ໂດຍ. ເຮັດຢູ່ເພິ່ນກໍວ່າບໍ່ເຮັດ. ນີ້ແຫຼະ ຄັນຄົນເຮົາຜູ້ຊິບໍ່ມັກເນາະ. ເຈົ້າໄດ້ຍິນບໍ່ຄຳນີ້? ລູກເຂີຍນີ້ ຊິເຮັດດີສ່ຳໃດ ເຂົາກໍບໍ່ວ່າດີ ບໍ່ສ່ຳລູກຊາຍເຂົານອນກົ້ນຊອດໆ ນີ້ ບໍ່ເຮັດຫຍັງນະ ເຂົາຍັງວ່າລູກຊາຍເຂົາດີເດ້. ແມ່ເຖົ້າບາງຄົນເປັນແນວນີ້ເດ້. ແມ່ນ. 10 ຊິດີ 20 ຊິດີ ກໍບໍ່ສູ້ລູກຊາຍເຂົາໄດ໋. ອັນແມ່ເຖົ້ານີ້ເປັນແນວນັ້ນ. ເຈົ້າບໍ່ສ່ຳລູກຊາຍຜູ້ ແມ່ນ ນອນເວັນຫັ້ນ. ແມ່ນ ມັນເປັນແນວນັ້ນໄດ໋ ອ້າຍຈ້ອຍ ຈະເຄີຍໄດ້ຍິນຢູ່ບໍ່ແບບນີ້ນະ? ມັນກໍເຄີຍໄດ້ຍິນຢູ່. ແລະອັນນີ້ມັນບັດມີຈິງເນາະ. ໃຫ້ເພິ່ນຜູ້ຮຽບຮ້ອຍ. ບອກວ່າໃຫ້ເອົາເອສເປຣສໂຊ ບັດໄດ້ໂລບາຕ້າມາບັດ. ໂອ້ ໝໍຜູ້ໄປຊື້ນ້ຳນີ້ກໍໄດ້ ຫຼາຍເຕີບເນາະ. ຮອດໃສລະບາດນີ້ ມັນເປັນແນວນັ້ນ ຕາມຫຼັກຄວາມເປັນຈິງນະພີ່ນ້ອງເອີຍ ອັນນີ້. ແຕ່ບາງເທື່ອມັນກໍບໍ່ສະເໝີໄປໃດ໋ ແຕ່ມັນກໍມີໃດ໋ ມັນກໍມີຢູ່ຈິງໃດ໋. ບໍ່ຕ່າງຫຍັງກັບແບບແມ່ຍ່າບໍ່ມັກລູກສະໃພ້ ອັນນີ້ຊິທຳນອງດຽວກັນເລີຍ. ອັນນີ້ບັດແມ່ເຖົ້າບໍ່ມັກລູກເຂີຍ ເຮັດດີໃຫ້ຕາຍກໍເຮັດໄປໂລດ. ຢູ່ຈັກປີນຳເຂົານະ? 3 ປີ. 3 ປີ. ເຮັດຢູ່ກໍວ່າບໍ່ເຮັດນີ້ນະ ປະມານນີ້. ຕື່ນເຊົ້າ ຂ້ອຍກໍວ່າເຈົ້າຕື່ນສວຍເດ້ນີ້. ຍາກຢູ່ເດ້ເນາະ. ມັນເປັນແນວນັ້ນ. ລາວຄືແມ່ເຖົ້ານີ້ແບບວ່າລາວຢາກໃຫ້ເຮັດຮົ້ວນ້ອງ. ໂອ້ ໃນເຮືອນລາວຫັ້ນມີລູກ 10 ຄົນ. ໂດຍ ໂດຍ ຢາກໃຫ້ເຮັດໃຫ້ນ້ອງລູກສາວເພິ່ນນຳ ຫຼືວ່າລູກຊາຍເພິ່ນນີ້ບໍ່? ຮົ້ວຫັ້ນ ຄັນລາວໄປແບ່ງດິນແລ້ວເປັນເກົ້າສ່ວນ ລາວລະຢາກໃຫ້ໄປເຮັດເບິດອັນໝ່ອງເກົ້າສ່ວນ. ຢາກໃຫ້ລູກເຂີຍຜູ້ນີ້ໄປເຮັດ. ໃຫ້ເຮັດຜູ້ດຽວ ລາວເຮັດໃຫ້ນ້ອງໃຫ້ນຸ່ງ. ເອົາແລ້ວ ໃຫ້ລູກສາວໄປເຮັດນຳບໍ່? ບໍ່ແຫຼະ ໃຫ້ເຮັດຜູ້ດຽວ. ໂອ້ ໃຫ້ແຕ່ເຂີຍນີ້ໄປເຮັດ. ແມ່ນ ເຮັດໃຫ້ເບິດລະວ່ານ້ອງແຕ່ລະຄົນ. ເອົາແລ້ວ ບັດນີ້ຄືຜູ້ຂ້ານີ້ລົດບໍ່ເຮັດ. ໂດຍ ກໍມັນຊິເຮັດ ບັດນີ້ນ້ອງນຸ່ງ ຜົວເຂົາກໍມີ. ແມ່ນ. ຊິມາມອບຖິ້ມໃຫ້ແຕ່ຜູ້ຂ້ານີ້ເຮັດຜູ້ດຽວ ຜູ້ຂ້າເລີຍວ່າຜູ້ຂ້າບໍ່ເຮັດ. ເຄີຍກົກເຄີຍເຄົ້າບໍ່ຜູ້ດຽວນີ້? ແມ່ນ. ໂອ້ ຫຼືວ່າຊິຕາມຮີດຕາມຄອງເພິ່ນແນວນີ້ບໍ່? ຢ້ານແບບວ່າເຜົ່າຊຸມເພິ່ນ ຫຼືວ່າບ້ານຊຸມເພິ່ນ ແບບວ່າຮີດເຂົາຖືແນວນີ້ ເຈົ້າເປັນເຂີຍກົກນີ້ ເຈົ້າຕ້ອງຮັບເຕັມໆເດ້ນີ້ ພາລະນີ້ ເບິ່ງນ້ອງໆ ຊິໄຫວບໍ່ແບບນີ້? ເອົ້າ ບ່າວຈ້ອຍ ພໍ່ລູກແພດ ບໍ່ໄຫວແລ້ວ. ຊຸມເຈົ້າຊິໄຫວບໍ່ ຖ້າເຈີແບບນີ້ຫັ້ນນະ? ບໍ່ໄຫວ. ບໍ່ໄຫວເນາະ. ເຮັດນຳບໍ່ໄດ້ແບບນີ້. ມັນກໍຕາມມັນ ຜູ້ຂ້າຖາມເບິ່ງຜູ້ໃຫຍ່ເຂົາແຖວໃນບ້ານ ເຂົາກໍບໍ່ມີເຂົາ. ບໍ່ມີແບບນີ້. ແມ່ນ. ຄືເພິ່ນຢາກໃຊ້ເຮົາເນາະ. ແມ່ນ ເພິ່ນເວົ້າວ່າ ຄັນວ່ານອກຈາກນ້ອງນຸ່ງຜົວບໍ່ມີ ອີງຕາມເຮົາຢາກເຮັດໃຫ້ກໍໄດ້. ໂອ້ ເພິ່ນບໍ່ໄດ້ວ່າແນວນີ້ບໍ່ ອ້າຍຈ້ອຍ ແບບວ່າຫາເດີ ຫາເຫື່ອຫາແຮງເດີ ພີ່ອ້າຍກັບເອື້ອຍແຫຼະ ເຮັດຮົ້ວເຮັດຮາວໃຫ້ແດ່ ດຽວນ້ອງກໍຊິຊ່ອຍດອກ ເທົ່ານັ້ນເທົ່ານີ້ ກໍວ່າໄປຕາມຫາຊຸມເຈົ້າຢາກໃຊ້ແບບນີ້ນະ ບໍ່ໄດ້ວ່າແບບນັ້ນບໍ່? ບໍ່ ບໍ່ ເພິ່ນບໍ່ໄດ້ວ່າ. ເຂົາກໍບໍ່ໄດ້ເວົ້າ ມີແຕ່ແມ່ເຖົ້າເວົ້າວ່າ ໃຫ້ເຈົ້າໄປເຮັດໃຫ້ນ້ອງເບິດ ຮົ້ວແຕ່ລະໝ່ອງ. ໃຫ້ເຈົ້າເຮັດ. ປາດເດີ ພີ່ນ້ອງ 10 ຄົນ ກໍເຮັດ 10 ອັນ 10 ບ່ອນ. 10 ບ່ອນ. 10 ບ່ອນ 10 ຕອນເຮັດຮົ້ວ. ໂອ້ ແນວນີ້ກໍມີທີ່ແມ່ເຖົ້ານີ້ ເດີໆ ເພິ່ນຍັງມີລູກສາວຫຼົງເຫຼືອຢູ່ບໍ່? ຍັງຫັ້ນແຫຼະ. ຍັງມີຢູ່. ຍັງ. ເອີຍ ເອົາ ພີ່ນ້ອງເອີຍ ຖ້າວ່າໃຜສົນໃຈເດີ ແມ່ເຖົ້າຄົນນີ້ເດີ ລູກສາວເພິ່ນງາມຢູ່ບໍ່? ພໍເບິ່ງຢູ່ ຍັງລູກສາວຫຼ້າ. ໂອ້ຍ ຍັງລູກສາວຫຼ້າອີກ ປາດໂທ້ ພີ່ນ້ອງ ໜຸ່ມໂສດທັງໃດເດີ ຖ້າເຂົ້າມາຟັງເບິ່ງເນາະ ເພິ່ນຍັງມີລູກສາວຫຼ້າເດີ ຖ້າວ່າເກີດວ່າສົນໃຈຫັ້ນນະ. ດຽວບ່າວລາວຊິເຂົ້າໄປສຳພາດໃຫ້ດອກ ຖ້າຜູ້ໃດຢາກເປັນເຂີຍ ລູກເຂີຍແມ່ເຖົ້າຄົນນີ້ວ່າຊັ້ນນະ. ເພິ່ນຍັງແຕ່ລູກສາວຫຼ້າ ເພິ່ນລູກສາວຫຼ້າກໍຢູ່ສະຫວັນນີ້ ຢູ່ຫຼັກ 8. ຮຽນບໍ່? ຕັ້ງອັນນັ້ນເດ້ ເພິ່ນໄປເຮັດຮ້ານອັນເສີມສວຍ. ໂອ້ ໄປສ້າງເສີມສວຍອີກ. ສ້າງເສີມສວຍ. ລູກສາວຫຼ້າຊ້ຳ ພີ່ນ້ອງເອີຍ. ສາວຫຼ້າ ແນວນີ້ກໍມີເນາະ. ແລະເຮັດແນວໃດບາດນີ້ ເພິ່ນວ່າໃຫ້ລູກເຂີຍໄປເຮັດນັ້ນນະ ອ້າຍບໍ່ເຮັດ ແລະເພິ່ນລະວ່າແນວໃດບາດນີ້ ເພິ່ນຮ້າຍປຶງປັງເລີຍບໍ່? ເພິ່ນກໍຮ້າຍຫັ້ນແຫຼະ. ໂອ້ ຮ້າຍກໍບໍ່ທັນແຮງບັດນີ້. ຫຼັງຈາກຕໍ່ມາ ເອົາ ຄືຊິເກັບກົດໄວ້ຢູ່ເນາະ. ແມ່ນ ເກັບໄວ້ຢູ່ນະ ເພີ່ມໄວ້ຢູ່. ເອົາລູກໄປໂຮງໝໍ ກໍເພິ່ນຊິອັນນັ້ນແຮງ. ເອົາລູກໄປໂຮງໝໍ ເອົາໄປແລ້ວພັດມື້ນັ້ນຫັ້ນບໍ່ໄດ້ນອນ ຫຼົບມາ. ຄືບໍ່ນອນນຳເພິ່ນແບບນີ້ບໍ່? ແມ່ນ. ອໍ ຫຼົບມາແລ້ວມາໜຶ້ງເຂົ້າ ມາມ່າເຂົ້າແລ້ວໜຶ້ງ. ຕື່ນເຊົ້າແລ້ວກໍໜຶ້ງເຂົ້າແລ້ວກໍໄປ. ເອົາ ຕ່າງເອົາເຂົ້າໄປສົ່ງໄປກິນເນາະ. ແມ່ນ ໄປແລ້ວໄປ ເຂົາສົ່ງລົງສະຫວັນອີກ. ໂອ້. ນຳໄປນອນຢູ່ພຸ້ນແຫຼະ ນອນຢູ່ສະຫວັນນຳກັນ. ບັດນີ້ນອນແລ້ວກໍມື້ຊິໄດ້ອອກແລ້ວວ່າ ລົດຈັກຄັນດຽວ. ບັດນີ້ໃຫ້ເຂົາລະຂີ່ລົດສາຍທາງເມືອຫັ້ນນະ. ຄືຜູ້ຂ້າຂີ່ລົດຈັກ. ຂີ່ລົດຈັກກັບເມຍບໍ່? ຂີ່ຜູ້ດຽວ ເມຍລະຂີ່ເມືອກັບລູກ. ໂອ້. ເພິ່ນລົດເວົ້າວ່າຜູ້ຂ້ານີ້ເມືອຊ້າ. ເອົາເລີຍ ຄືມາຊ້າແທ້ວ່າລົດຈັກ ແທນທີ່ມັນຊິໄວ ຜູ້ຂ້າລະເວົ້າຊິໄວແນວໃດ ລົດຈັກກັບລົດໃຫຍ່ວ່າ ແລ້ວມັນຊິໄປທັນລົດໃຫຍ່. ເພິ່ນພັດເວົ້າວ່າ ໂອ້ຍ ເຈົ້າລະມີໝ່ອງແວ່ແລ້ວວ່າ. ອ້າວ. ເອົາແລ້ວ ເພິ່ນຫາເລື່ອງໄປແນວນັ້ນ. ແມ່ນ. ເພິ່ນຫາເລື່ອງຫຼາຍ ເພິ່ນຫາເລື່ອງວ່າຜູ້ຂ້ານີ້ແວ່ຫາຜູ້ແຊຜູ້ສາວວ່າ. ອໍ. ຂ້າລະເວົ້າແວ່ໄດ້ໃຊ້ເງິນກໍບໍ່ມີວ່າ ເມຍໃຫ້ຕື່ມໃຫ້ແຕ່ນ້ຳມັນວ່າ. ພໍແຕ່ເຕີມນ້ຳມັນ. ເງິນຕິດໂຕກໍບໍ່ໄດ້ໃຫ້. ເອົາແລ້ວ. ມີແຕ່ໃຊ້ນ້ຳມັນໃຫ້ 50 ພັນ ແຕ່ສະຫວັນຂຶ້ນມາຫາບ້ານເຮົາ. ໂດຍ ໂດຍ. ປາດຕິດໂຕ. ອັນນີ້ຄືມີແຕ່ແມ່ເຖົ້າເວົ້າເນາະ. ແມ່ນ. ເມຍນີ້ບໍ່ໄດ້ຕິດໃຈຂໍ້ນີ້. ບໍ່. ຫຼືວ່າເມຍກໍເວົ້າໄປນຳກັນວ່າ ເວົ້ານຳກັນວ່າ ແມ່ນອີ່ຫຼີບໍ່? ເມຍກໍເວົ້າແລ້ວ ທັງເວົ້າແລ້ວ. ໂອ້. ລາວແວ່ຫາຜູ້ສາວຫັ້ນແຫຼະວ່າ. ເອົາແລ້ວ. ເມຍກໍພໍເມຍເນາະ ເມຍກໍວ່າຜົວແວ່ຄືກັນອີກ. ແມ່ນ. ທີ່ວ່າຜູ້ບໍ່ສະບາຍນີ້ຄືລູກຕິດເມຍນະບໍ່? ແມ່ນໆ. ໂອ້. ສະບາຍດີ. ເພິ່ນຮ້າຍແຮງເນາະບາດນີ້ເນາະ. ຮ້າຍແຮງ. ຮ້າຍແຮງແລ້ວ ຮ້າຍ ເພິ່ນເອົາມາຈາກມາໂຮງໝໍໄດ້ມື້ໜຶ່ງມື້ສອງ ເພິ່ນກໍເອົາເຖົ້າແກ່ມາເວົ້າໂລດ. ໂອ້. ເພິ່ນສົ່ງປະ ເພິ່ນວ່າ ຄັນວ່າບໍ່ເຮັດບໍ່ຫຍັງແລ້ວປະ ບໍ່ຢາກເບິ່ງລູກເບິ່ງເຕົ້າ ແທນທີ່ກໍເບິ່ງຢູ່. ເຮົາກໍເຮັດນຳສ່ຳນັ້ນແຫຼະເນາະ. ແມ່ນ ລູກເພິ່ນຜູ້ຢູ່ເມືອງໄທສອງຄົນ ຢາກກິນໜໍ່ໄມ້. ຜູ້ຂ້າກໍຂຶ້ນແຕ່ດຳນາ ໄປຫາມາໃຫ້ຕົ້ມ. ໄປຫາອີກ. ໂອ້. ຫາສົ່ງມາໃຫ້. ຢາກກິນຈິລໍ ຫາສົ່ງ ໄປຂຸດ ໄປຂຸດອີກ ແລ້ວມາຂົ້ວ. ເຈົ້າໄປຢູ່ຫັ້ນໄດ້ຈັກປີ ໄອ້ຈ້ອຍ ໄປເຮັດນາໄດ້ 3 ປີພຸ້ນ. ແມ່ນ. ພຸ້ນນະ ໄປຢູ່ໄດ້ 3 ປີ. ຢູ່ບໍ່ລອດ. ນ້ອງແບບວ່ານ້ອງນຸ່ງຢາກກິນຫຍັງ ເຈົ້າຈັດໃຫ້. ຫາໃຫ້. ຫາໃຫ້ຢ່າງດຽວ. ອັນນີ້ຄືເວົ້າຕາມພື້ນເດີ ເຈົ້າໄປຢູ່ໄດ້ຮອດ 3 ປີ. ຄັນວ່າເຈົ້າບໍ່ເຮັດບໍ່ສ້າງ ເຈົ້າຂີ້ຄ້ານນະ ຈະຢູ່ບໍ່ຮອດ 3 ປີດອກ. ແມ່ນ ເດືອນດຽວເນາະ. ແມ່ນ. ເດືອນໜຶ່ງ 2 ເດືອນ ຫຼືວ່າເຄິ່ງປີ ເຂົາກໍຮູ້ ເຂົາເຫັນແລ້ວ ເຂົາໄລ່ໜີແລ້ວ. ໂອ້. ອັນນີ້ເຮົາຢູ່ມາໄດ້ຮອດ 3 ປີພຸ້ນ. ເວລາແມ່ເຖົ້າເວົ້ານີ້ ເມຍກໍເຂົ້າຂ້າງແມ່ເຖົ້າບໍ່? ກໍເຂົ້າຄືກັນ ບັດເຂົ້າກໍເຂົ້າ ລາງເທື່ອກໍເມຍກໍແບບຕ້ານໄວ້ຢູ່. ໂອ້. ຈັກສ່ວນໜ້ອຍ ຕ້ານແມ່ເຖົ້າ. ແຕ່ມາຮອບນີ້ເພິ່ນບໍ່ເຂົ້າເລີຍເນາະ. ບໍ່ເຂົ້າ. ເພິ່ນໄປນຳແມ່ເພິ່ນນຳລຳເລີຍ. ແມ່ເບິດ. ກໍຄືວ່າເຂົາບໍ່ມັກເຮົາແລ້ວ. ແມ່ນ. ເຂົາໝົດຮັກແລ້ວ ຄິດວ່ານະ. ເພິ່ນກັບຍາມເຮັດນາ ຜູກນຳແມ່ເຖົ້າ ແຕ່ລະປີເອົາທະຫານມາດຳ. ເພິ່ນຈ້າງທະຫານມາ 30. ໂອ້. ແຕ່ລະປີ ກໍຄືຜູ້ຂ້ານີ້ໄປໄຖໃຫ້ ໄປຄາດໃຫ້. ຜູ້ດຽວ? ຜູ້ດຽວ. ປາດໂທ້. ຄືທັນ ທະຫານຕັ້ງ 30. ໄດ້ໄຖໄວ້ແຕ່ຄືຍາມມື້ແລງ. ແມ່ນໆ. ແມ່ນໆ. ມື້ອື່ນເຈົ້າທະຫານມານີ້ໄຖໄວ້ນີ້. ໂອ້ ລົດສອງຄັນ. ສອງຄັນ ຜູ້ດຽວໄຖສອງຄັນນະ. ແມ່ນ ໄຖຄັນໜຶ່ງລະຕິດຄາດ ຄັນໜຶ່ງຕິດໄຖ. ເອົາຢູ່ຫັ້ນແຫຼະ ປາໂຕໄຖແຫຼະ ຄາດ ໃສ່ຄັນໂຕຄາດ ປາໂຕຄາດໃສ່ໄຖນັ້ນແຫຼະ. ອໍ. ຫຼັງຈາກດຳແລ້ວ ແລ້ວນາແລ້ວແລ້ວ ລາວກໍເວົ້າແຫຼະ. ເວົ້າແນວໃດອີກ? ລາວກໍວ່າລູກເຂີຍລາວເຮັດ ຜູ້ຢູ່ນຳ. ເອົາແລ້ວ. ບໍ່ໄດ້ໄປເວົ້າຍົກຍໍຊະວ່າຜູ້ນີ້ເປັນຜູ້ເຮັດ ໄປຍ້ອງເອົາຜູ້ນັ້ນ. ລາວວ່າມີແຕ່ ຜູ້ບໍ່ໄດ້ເຮັດພຸ້ນ. ແມ່ນ ລາວວ່າມີແຕ່ຜູ້ນັ້ນເມື່ອຍ ລາວວ່າໄຖໄຮ່ໄຖນາ. ປາດໂທ້ ຜູ້ນີ້ຫັ້ນບໍ່ໄດ້ເຮັດຫຍັງລາວ. ສະບັດເປັນຈັ່ງຊັ້ນ ແມ່ເຖົ້າໄປນີ້ກໍມີບາດນີ້ ເຮົາຜູ້ເປັນລູກເຂີຍ ອັນນີ້ເຮົາຜູ້ເປັນລູກເຂີຍ ເຮົາໄດ້ຍິນນີ້ ໂອ້ ນ້ຳຕາພໍຢາກຄູເຜືອບໆ ຜູ້ໃດ. ແມ່ນ. ອີ່ຫຼີໃດ ບໍ່ຖືກໃຜບໍ່ຮູ້ໄດ້ແບບນີ້ນະ. ແມ່ນໆໆ. ຜູ້ເຖົ້າຜູ້ແກ່ເຂົາໃນບ້ານເຂົາຈັ່ງເວົ້າ. ເຈົ້າກໍອົດໄດ້ປານນີ້ເນາະ. ໂອ້. ກໍແມ່ນຂ້ອຍໄປແລ້ວເຂົາວ່າ. ເຈົ້າຍັງອົດໄດ້. ອັນນີ້ຄືເວົ້າເລື່ອງຈິງໄດ໋ ຄັນແມ່ນເປັນເຮົາໄປໄດ້ຍິນແບບນີ້ ປາດໂທ້ ນ້ຳຕາຕົກໃນນະ ເອົາງ່າຍໆຊະ ນ້ຳຕາໄຫຼເພິບໆ ເລີຍ ເລື່ອງລາວ. ໄປກ່ອນເດີ ດຽວນີ້ມັກລູກສາວເຈົ້າແຮງສ່ຳໃດ ຂ້ອຍກໍບໍ່ຢູ່ແລ້ວ ຂ້ອຍໄປ ຢ້ານໄປແຕ່ວັນແລກ ວ່າ ຂ້ອຍໄປແລ້ວ. ຄັນເປັນແບບນີ້ ຢ້ານໄປແຕ່ວັນແລກ ກໍເຮັດ ໜ້າແມ່ເຖົ້າກໍບໍ່ຢາກເຫັນແລ້ວ ຄັນແນວນີ້ນະ. ອັນນີ້ຄືເວົ້າແບບວ່າໃສ່ອາລົມແດ່ຈັກໜ້ອຍເດີພີ່ນ້ອງເດີ ຢ່າຖືສາກັນເດີ. ອີ່ຫຼີເດ້ ຄັນໃຜເຈີແບບນີ້ ເຮົາກໍຊິເປັນຄືເຮົານີ້ແຫຼະ ຮັບບໍ່ໄດ້ດອກ. ສິບຢາກມັກ ຊາວຢາກມັກແນວໃດກໍ ໂອ້ຍ ບໍ່ຂໍຢູ່ແຫຼະ. ຫຼືວ່າຄັນວ່າເຂົາຢາກໄປກັບເຮົາອີ່ຫຼີ ກໍຊວນເຂົາອອກໄປແຍກຄອບແຍກຄົວຢູ່ຊະ ແບບນີ້ນະ. ແມ່ນ ແຕ່ວ່າລູກເມຍນະ ຄືຊິບໍ່ຢູ່ແລ້ວໃນຫັ້ນນະ. ຄັນຢູ່ແບບນີ້ແບບວ່າມັນກົດກັນໂພດຫັ້ນນະ ກົດຂີ່ກັນໂພດ. ຄືຜູ້ຂ້າກໍເວົ້າຢູ່ ເຫັນວ່າເຮົາບໍ່ມີຫຍັງນີ້ນະ ແບບຄືເຈົ້າບໍ່ມີຫຍັງຫັ້ນນະ ອ້າຍຈ້ອຍເນາະ. ດີແລ້ວເຈົ້າ ອັນແບບວ່າອອກມາໄດ້ ອອກມາໄດ້ ຖືວ່າກໍຍັງຄິດຮອດຢູ່ເນາະ ລຸງວ່າຫຍັງກໍໄດ້. ຄິດຮອດ ຜູ້ຂ້າກໍບໍ່ໄດ້ອັນນັ້ນ ຜູ້ຂ້າກໍຊິອອກມາກໍເວົ້າຢູ່ ຄັນວ່າຊິໃຫ້ຂ້ອຍຢູ່ຕໍ່ໄປນີ້ ຂ້ອຍຢູ່ບໍ່ໄດ້ ເວົ້ານຳເມຍ ຫຼັງຈາກເພິ່ນປະແລ້ວ. ຄັນວ່າເຈົ້າຍັງຄິດຮອດຂ້ອຍ ຄັນເຈົ້າເມືອຢູ່ນຳຂ້ອຍ ແມ່ນຂ້ອຍເອົາ. ເຖິງວ່າເຮືອນຂ້ອຍຊິນ້ອຍກໍຢ່າມັນວ່າ ກໍມີພໍໃຫ້ເຈົ້າຢູ່ເນາະ ຢູ່ໄປນຳກັນເນາະ. ທຸກຍາກກໍຫາສູ່ກັນກິນຫັ້ນແຫຼະ. ແມ່ນ. ຄັນວ່າຢາກເມືອຢາມບ້ານກໍມາ ເມືອຢາມບ້ານເຂົາກໍພາເມືອ. ຢາກໃຫ້ໄປຢູ່ແບບຄືເກົ່າແລ້ວມັນຢູ່ບໍ່ໄດ້. ເພິ່ນວ່າແນວໃດບາດນີ້? ເພິ່ນກໍປະຕິເສດວ່າເຂົາບໍ່ເມືອ. ເຂົາບໍ່ເມືອແລ້ວ. ບໍ່ເມືອ ເພິ່ນວ່າ ຊິທຸກຊິຍາກຊິຮັ່ງຊິມີ ຂ້ອຍກໍບໍ່ໄປນຳເຈົ້າແລ້ວ. ແມ່ນ. ກໍຖາມຄືຜູ້ຂ້າຄືນ ແລ້ວເຈົ້າຊິຫວິດບໍ່ວະ? ບໍ່ຫວິດກໍຊິອົດເອົານີ້ແຫຼະວະ. ເພິ່ນລະພັກໃຫ້ 10 ມື້. ຄັນຮອດ ບໍ່ໃຫ້ມັນຮອດ 10 ມື້ ເພິ່ນວ່າ ຄັນວ່າຍັງຄິດຮອດຢາກກັບມາລະມາ ບໍ່ໃຫ້ເສຍຫຍັງ. ໂອ້ ເມຍບໍ່ພັດໃຫ້? ທັງເມຍ ທັງແມ່ເຖົ້າພໍ່ເຖົ້າ. ທັງອັນຜູ້ໃຫຍ່ເພິ່ນຊະເນາະ ເອົາງ່າຍໆຊະ ເມຍພໍ່ເຖົ້າແມ່ເຖົ້າ ພັດໃຫ້ທັງອ້າຍຈ້ອຍນີ້ 10 ມື້ ໃຫ້ກັບມາພີ້ກ່ອນ. ຄັນວ່າຄິດຮອດ ໃຫ້ກັບໄປຫາເມຍ. ກັບໄປຫາ ຄັນວ່າບໍ່ຫວິດເຂົາຫັ້ນນະ. ແມ່ນ. ຖ້າວ່າເລີຍ 10 ມື້ໄປລະ ໄປເລີຍໂລດ ເຈົ້າໄປທາງໃດກໍໄປ. ແຕ່ຈະມານີ້ກໍເລີຍແຫຼະເນາະ. ເລີຍແລ້ວບໍ່? ເລີຍແລ້ວ. ເລີຍແລ້ວ 10 ມື້. ໂອ້ ຊີວິດລາວກໍໜ້າສົງສານເດີພີ່ນ້ອງເດີ ອັນຜູ້ໃດ ແມ່ນ. ອອກມາແຕ່ເພິ່ນ ອອກວັນທີ 9. ອັນນີ້ມັນກໍຕົກຢູ່ວັນທີເທົ່າໃດ 10 ປາຍແລ້ວ. ແມ່ນ. 11 ມື້. ແມ່ນ 11 10 11 ຫຼັງ ເປັນເດືອນເນາະ. ໂອ້ ເປັນເດືອນແລ້ວ. ອັນນີ້ເຮົາກໍແບບ ອັນນີ້ກໍເວົ້າແບບລູກຜູ້ຊາຍຊະ ກໍເຫັນອົກເຫັນໃຈຄືກັນ ລູກຜູ້ຊາຍຄືກັນຫັ້ນນະ. ແມ່ນ. ໂດຍ. ທີ່ໄປເຈີສະຖານະການແບບນີ້ຫັ້ນນະ ກໍຖືວ່າຍັງ ບີບບັງຄັບໃຫ້ເຮົາອອກມາ. ຄືເປັນກຳລັງໃຈໃຫ້ເພິ່ນແຫຼະພີ່ນ້ອງເອີຍ ຈ້ອຍ ຢາກໃຫ້ເຈີຜູ້ຍິງທີ່ວ່າຮັກຈິງ ແລະກະຍອມທີ່ຈະສູ້ໄປນຳກັນຫັ້ນນະ ບໍ່ດູຖູກກັນ ແລ້ວກໍບໍ່ໃຫ້ເຈີແມ່ເຖົ້າແບບນີ້ອີກຫັ້ນນະເນາະ. ຕັ້ງບຸນວາສະໜາຂອງເຈົ້າເນາະ ຈ້ອຍເນາະ. ແມ່ນ. ໂຊກຊະຕາກັ່ນແກ້ງ ໃຄແຕ່ວ່າເພິ່ນບໍ່ດ່າອີກເນາະ. ເພິ່ນເຄີຍດ່າເຈົ້າຢູ່ບໍ່? ເຄີຍຫັ້ນແຫຼະ ເລື່ອງດ່ານີ້ ແມ່ເຖົ້າຫັ້ນໃດ ຢາກວ່າຄູ່ມື້. ເອົາແລ້ວ ດ່າລູກເຂີຍອີກ. ດ່າ ໜ້າລາວ່າຈັ່ງໃດນະ? ຫຼາຍ ລາວເວົ້າທຸກສິ່ງທຸກຢ່າງນະ. ແລ້ວນັ້ນລາວກໍດ່າບັກບໍ່ມີປັນຍາລາວວ່າ ຄັນມຶງມີປັນຍາ ມຶງຮັ່ງມຶງມີນຳເຂົາແລ້ວລາວວ່າ. ໂອ້ຍ ດ່າເວົ້າປານນັ້ນຕິ. ເຈັບໄປ ເຈັບ ມາເຈັບແຮງອີ່ຫຼີ ເລື່ອງທີ່ລາວດ່າວ່າ ພໍ່ມຶງກໍຕາຍດັບເບິດແລ້ວ ແມ່ມຶງກໍຕາຍເບິດແລ້ວ. ໄປເວົ້າຫຍັງເຂົາເຖິງພໍ່ເຖິງແມ່ເຮົາເນາະ. ຄືກັນ ເອື້ອຍນ້ອງມຶງກໍຕາຍເບິດແລ້ວລາວ. ເອົາແລ້ວ ບັດມຶງເປັນຫຍັງຈະບໍ່ຕາຍລາວ. ເຈົ້າກໍຊິຕາຍຄືກັນແຫຼະ ຈັກໜ່ອຍເຈົ້າກໍຊິຕາຍວ່າຊີ້. ໄປພູດແບບນີ້ຕາຍ. ບໍ່ຈັກແນວເວົ້ານຳເພິ່ນ. ຄັນຊິດ່າ ດ່າແຕ່ເຮົາຄົນດຽວໄດ້ເດ້ ດ່າຮອດພໍ່ຮອດແມ່ຮອດໂຄດເຮົາ ມັນກໍບໍ່ວ່າ. ເພິ່ນຕາຍໄປແລ້ວ ບັດຊິໄປຂຸດຄຸ້ຍຂຶ້ນມາຫຍັງ ອັນນີ້ມັນກໍເກີນໄປພີ່ນ້ອງເອີຍ. ດ່າຮອດເຊື້ອແຊງແຕ່ງຕະກູນເນາະ. ພິລຶກ. ກໍເລີຍ ບ່າວຈ້ອຍ ພໍ່ລູກແຝດເຈົ້າວ່າແນວໃດ? ອອກມາກໍອົດເອົາແຫຼະ ຊຸດໆເລີຍ. ເອົ້າ ເຈົ້າກໍເຖົ້າແລ້ວ ເຈົ້າກໍຊິຕາຍຄືກັນແບບນີ້ ບໍ່ແມ່ນຕິ? ດີເຈົ້າບໍ່ຕອບແນວນັ້ນເນາະ. ກໍໄປຕອບໄປນະ ປຸ້ຍເນາະ. ເພິ່ນ ແຮງງູຂຶ້ນເນາະ. ເຈົ້າບໍ່ໄດ້ຕອບຫຍັງ ບໍ່ໄດ້ກັບຫຍັງ ເສີຍໆ. ໂອ້ ອໍ ກໍໄປຢູ່ 3 ປີກໍບໍ່ໄດ້ຖຽງລະຈັກຄວາມ. ບໍ່ຖຽງ ບໍ່ຕອບ ບໍ່ໂຕ້ ຕອບບໍ່ຫຍັງ. ແບບກົ້ມໜ້າກົ້ມຕາຢູ່ໄປນະ. ແມ່ນ. ຕາມເຮົາບໍ່ມີເນາະ. ແມ່ນ. ແບບຄືອ້າຍຈ້ອຍນີ້ລາວຊິໄປວ່າ ໄປຊົນຢູ່ຫັ້ນນະ ແບບເຮົາບໍ່ມີທາງໄປແລ້ວແບບນີ້ນະ. ກໍຮັກລູກສາວເພິ່ນແດ່ຫັ້ນນະ. ໜຶ່ງກໍມາຄິດໃສ່ວ່າ ໄປກໍບໍ່ໄດ້ມີຫຍັງຫັ້ນນະ. ເອົາໄປແຕ່ໂຕ. ແມ່ນ. ຄິດວ່າມັນຊິດີໄປເມືອໜ້າເນາະ. ແມ່ນ. ບັດນີ້ແຍ່ໄປເມືອໜ້າອີກ. ແລ້ວມາຄິດໃສ່ວ່າເພິ່ນດ່ານີ້ ຄວາມທີ່ເພິ່ນດ່າ ເພິ່ນແຕ່ງເອົາຫັ້ນບໍ່ ເພິ່ນດ່າແທນຕົວນັ້ນບໍ່ ຢາກໄດ້ຄືນ. ເຂົ້າໃຈບໍ່ຄວາມໝາຍລາວເວົ້ານະ? ບໍ່. ງົງເລີຍ. ງົງເລີຍ. ຮະ ຄືວ່າງົງບາດນີ້. ຕົວຢ່າງແບບວ່າຮີດຄອງແລ້ວເຂົາແຕ່ງເອົາເອງ. ໂອ້ ໂອ້ ເຂົາແຕ່ງເອົາເຈົ້າ. ແມ່ນ. ເອົາ ແບບເຂົາແຕ່ງເອົາ ແບບເຈົ້ານີ້ບໍ່ໄດ້ໄປແຕ່ງເຂົາ. ແຕ່ມີເຂົາໃຫ້ເມືອແຕ່ງ ໃຫ້ທາງນີ້ແຫຼະໄປຂໍແຫຼະ. ບໍ່ມີ. ເຂົາເສຍເທົ່າໃດຈ້ອຍ? ເຂົາເສຍແຕ່ງເຈົ້ານະ ຫຼືວ່າເຈົ້າໄປເສຍເຂົາເທົ່າໃດ? ເອົາ ຂໍອະນຸຍາດຖາມ. ເງິນທີ່ຫາຫັ້ນ ເງິນ 3 ລ້ານ. 3 ລ້ານ. ແມ່ນ. ໄດ້ ຫານຳກັນກັບເຂົາ ກັບເມຍ. ເປັນເງິນຄັນຂໍເງິນໃຫ້ໂຄດໃຫ້ວົງໃຫ້ຜູ້ນຳນະບໍ່? ແມ່ນ. ມີໝູນຳບໍ່? ມີ ບໍ່ມີໝູ ແບບວ່າ ອໍ ຂໍແລ້ວ ຂໍມື້ນັ້ນແຫຼະ ແຕ່ງເລີຍຫັ້ນນະ. ງົວໂຕໜຶ່ງ. ໂອ້ ງົວໂຕໜຶ່ງນີ້ຄືງົວເຂົາເອງບໍ່? ງົວເຂົາ. ງົວແມ່ເຖົ້າ ເຂົາມາ ຂ້າສູ່ໂຄດສູ່ວົງກິນ. ຂ້າໃຫ້ສູ່ໂຄດວົງກິນຫັ້ນແຫຼະ ເງິນຄ່າດອງ 5 ລ້ານ. ໂອ້ ຄ່າດອງ 5 ລ້ານ. ແຕ່ເງິນເຂົາ ເງິນເຂົາ. ວາງເທົ່າໃດບາດນີ້? ວາງ 3 ລ້ານ. ວາງ 3 ລ້ານ. ເງິນເຈົ້າບໍ່ນີ້ວາງ? ເງິນເຂົາ. ເງິນເຂົາອີກ. ເງິນເຂົາອີກ. ມີແຕ່ເງິນຜູ້ຂ້າເອງແຫຼະ ແມ່ນເງິນໃສ່ຂັນຂໍ. ອໍ ເທົ່າໃດອັນນະ? ເທົ່າໃດ? ໃຫ້ເພິ່ນ 3 ລ້ານເງິນນັ້ນ ຈັກເພິ່ນໃຊ້ເທົ່າໃດບໍ່ຈັກ. ເອີ ຂ້າວ່າເບິດເທົ່ານີ້. ອໍ ເຂົ້າໃຈແລ້ວ ເປັນເງິນເຈົ້ານະໃຫ້ເພິ່ນ 3 ລ້ານ. ແມ່ນ. ແລ້ວເພິ່ນຊິໃຊ້ເທົ່າໃດກໍແລ້ວແຕ່ເພິ່ນໃນຂັນຂໍ. ແລ້ວແຕ່ເພິ່ນ. ກໍຄື ໂທດເດີ ເມຍເຈົ້າຄົນນີ້ນະ ລູກຈັກຄົນ? ສາມຄົນ. ສາມຄົນ. ເມຍນີ້ລູກສາມຄົນເດີພີ່ນ້ອງເດີ. ເອີ ເພິ່ນຄິດວ່າ ຫຼືເຂົາຊິແຕກໄປດ່າໄປຟ້ອຍ ຈັງຫວະ ດ່າໄປໃສ່ວຽກໃສ່ງານ. ເອີ ອັນເລະ ອັນນີ້ອາດຈະເປັນເຫດຜົນໜຶ່ງທີ່ເພິ່ນແບບວ່າບໍ່ມັກໃນໂຕເຮົາເນາະ. ບໍ່ ມັນກໍບໍ່ສົມຄວນດອກວ່າລູກແພດ. ແມ່ນ ມັນກໍບໍ່ສົມຄວນເວົ້າຂະໜາດນັ້ນ. ເຫັນວ່າເຮົາກໍໄປເຮັດໄປສ້າງນຳເພິ່ນຫັ້ນນະ ເວົ້າພື້ນຕາມຫຼັກຄວາມເປັນຈິງ. ແມ່ນ. ກໍຫຼືວ່າຊິດ່າໄປແຕກແນວນີ້ກໍ ໂອ້ ບໍ່ໄຫວຄືກັນເດ້. ເງິນນະ ງົວ ເງິນລູກ ລູກເພິ່ນຜູ້ຢູ່ເມືອງໄທແຫຼະຊື້ໃຫ້. ໂອ້ ຊື້ກໍແບບວ່າລວມແລ້ວກໍຊ່ຳວ່າເງິນຜູ້ຂ້າເອງຫັ້ນແຫຼະ ຊື້ກໍໄດ້ ແບບແຕ່ງຫຍັງແລ້ວເຂົາມາຊ່ອຍມາຫຍັງຫັ້ນແຫຼະ. ທີ່ເງິນເຂົາມາຊ່ອຍມາຫຍັງແຫຼະ ມອບໃຫ້ລູກ ລູກກໍມາເດ້. ແລ້ວໃຫ້ລູກຫັກເອົາ. ທີ່ລູກອອກວ່າຊັ້ນສາ ຊື້ງົວ. ລູກອອກກ່ອນ. ເອີ ສະເປັນບອກເປັນເບຍໃຫ້ລູກເອົາກ່ອນນະ ແລ້ວພໍຜ່ອນທຳຫຼັງ. ແລ້ວກໍເງິນເຂົາມາຊ່ອຍລະມອບໃຫ້ລູກ. ໂດຍ ໂດຍ ໂດຍ. ແລ້ວກໍຖາມລູກທັງສອງຄົນ ພວກຢູ່ໄທເຂົາມາເບິດ ແລ້ວກໍຖາມວ່າເປັນແນວໃດ ຈຸບບໍ່ລູກ ເງິນທີ່ລູກອອກ. ເຫຼືອລູກວ່າ ເຫຼືອແລ້ວວ່າ ທີ່ມັນຍັງແລ້ວຂ້ອຍຊິມອບໃຫ້ຜູ້ເຈົ້າສອງຄົນ. ເອີ ຜູ້ຂ້າກໍບໍ່ເອົາ ຜູ້ຂ້າກໍເວົ້ານຳລູກ ທີ່ມັນເຫຼືອແລ້ວໃຫ້ແມ່ເຖົ້າ. ໂດຍ. ໃຫ້ເພິ່ນ. ໂດຍ ໂດຍ ໂດຍ. ຜູ້ທັງພໍ່ທັງແມ່ນີ້ຢ່າມັນວ່າ ມີຫຍັງກໍຫາກິນໃໝ່ ຫາໃຊ້ໃໝ່ເງິນ. ໂອ້ ສົ່ງໃຫ້ເພິ່ນເບິດ. ຊິແລ້ວເຮົາຈັ່ງເວົ້ານະພີ່ນ້ອງເອີຍ ຊີວິດໜ້າສົງສານທັງລູກທັງພໍ່ຫຍັງວະ. ບາດນີ້ສະມາຕົກ ລະກຳລຳບາກ ລະກຳພ້ອມກັນເລີຍນະ ແບບວ່າດວງຕົກພ້ອມກັນນະ ທັງລູກທັງພໍ່. ແມ່ນ ແມ່ນ ແມ່ນ. ພໍ່ກໍຖືກທັງເມຍທັງແມ່ເຖົ້ານີ້ສົ່ງ ບັດລູກສາວກໍມີບັນຫາກັນແບບນີ້ແຫຼະ ມີບັນຫາເລື່ອງຄອບຄົວເນາະ. ໃນກໍລະນີທັງອ້າຍຈ້ອຍນີ້ນະ ແບບ ຄັນຊິຄິດອີກມຸມໜຶ່ງວ່າ ຄືລາວເວົ້າຫັ້ນແຫຼະ ຫຼືວ່າເຂົາຊິດ່າຊິປ້ອຍ ເຂົາຊິໃສ່ເຮົານີ້ ເປັນນຳແບບວ່າເຂົາແຕ່ງເອົາເຮົາຫັ້ນບໍ່ ເພິ່ນວ່າແບບນີ້ຫັ້ນນະ. ອັນນີ້ມັນກະບໍ່ແມ່ນດອກ ກະຊິບໍ່ສົມຄວນປານນັ້ນດອກພີ່ນ້ອງເອີຍ. ແມ່ນ ເຂົາອາດຊິບໍ່ຄິດປານນັ້ນກໍມີ ກໍຕາມຫຼັກຄວາມເປັນຈິງຫັ້ນນະ. ແຕ່ກໍບໍ່ຮູ້ໄດ້ແບບ ເຂົາເຈົ້າຮີດຄອງເຂົາເຈົ້າເປັນນັ້ນນະບໍ່ ບ້ານຫັ້ນນະ ເຂົາເຈົ້າຖືແບບນັ້ນບໍ່ຫັ້ນນະ ອັນນີ້ກໍຊິບໍ່ຮູ້ຄືກັນ. ບໍ່ຮູ້ ເປັນເຜົ່າຜູ້ໄທບໍ່? ບໍ່ໄດ້ແມ່ນລາວເທິງຕິເນາະ? ບໍ່ ຜູ້ໄທ ຜູ້ໄທເນາະ. ຜູ້ໄທ ຫາກບໍ່ແມ່ນດອກ ເຮົາວ່າບໍ່ແມ່ນຕາມຮີດຕາມຄອງກັນແບບນັ້ນດອກ. ບໍ່ແມ່ນ ບໍ່ແມ່ນ. ໃຜຊິຢູ່ບໍ່ນຳບໍ່ໄດ້ດອກ ຄັນແນວນັ້ນ. ແມ່ນ ເປັນບາງຄອບຄົວເນາະ. ເປັນບາງຄອບຄົວ ມັນກໍ ເປັນບາງຄົນ ຄົນ ໃນບ້ານນີ້ເຂົາກໍໄປເອົາຢູ່ເມຍຢູ່. ຄັນວ່າເປັນແນວນັ້ນ ເຮົາວ່າຜູ້ສາວບ້ານນະຄືຊິຍັງຫຼາຍຢູ່ແຕ່ຊວດໆ ເພາະວ່າເຂົາຫາຜົວບໍ່ໄດ້ ເພາະເຂົາຮູ້ເດ້ຂີ້ພື້ນນະ ຜູ້ສາວບ້ານນີ້ໃຜຈະມາເອົາເດີ ຊູອີຫຍັງປະມານແບບນີ້ນະ. ເອີ ຖ້າວ່າໃຜຊິທົນໂຕນີ້ ຂໍ້ໂຕນີ້ໄດ້ ຈັ່ງສາມາດມາເອົາໄດ້ຫັ້ນນະ. ໜ້າຊິຍັງຫຼາຍຢູ່ນະ ຜູ້ສາວບ້ານນີ້. ແລ້ວຕອນບາດນີ້ເຈົ້າຊິເອົາແນວໃດກັບຊີວິດຕໍ່ໄປ ອ້າຍຈ້ອຍ? ເຈົ້າຊິ ດຳເນີນການແບບໃດ ຊິໄປຫາອີ່ຫຍັງແບບໃດ? ຢູ່ ຄ່ອຍເປັນຄ່ອຍໄປກ່ອນເນາະ ຄ່ອຍເປັນຄ່ອຍໄປແລ້ວ ຢູ່ເບິ່ງລູກນີ້ແຫຼະ. ຕອນນີ້ມັນ ຂ້ອຍເວົ້າຕົງໆຊະ ຕອນນີ້ມໍລະສຸມຊີວິດນີ້ມັນກຳລັງຖາໂຖມເຂົ້າມາຢູ່ເນາະ ຈັກຊິເອົາແນວໃດ ຈັກຊິຄິດແບບໃດ ມັນຍັງລຳພັງເຈົ້າຂອງແດ່ກະ ແມ່ນ ບັດເລື່ອງລູກເຂົ້າມາອີກແບບນີ້ເນາະ ມັນລຳບາກເນາະ ລຳບາກ ຄ່ອຍເປັນຄ່ອຍໄປເດີ ແມ່ນ ສູ້ຕໍ່ໄປ ຄ່ອຍຄິດ ແມ່ນ ຄ່ອຍຄິດ ໄປເຮັດວຽກຊ່ອຍເຮືອນລຸງມືດຫັ້ນແຫຼະ ແມ່ນໆ ຄ່ອຍຄິດ ຄ່ອຍເປັນຄ່ອຍໄປ ເສຍຫຍ້າມັນໃຫ້ລາວແລ້ວ ສີດຢາຄຸມຫຍ້າໄວ້ ແຕ່ເພິ່ນໃຫ້ເທົ່າໃດກໍເອົາຫັ້ນນາ ພໍໄດ້ຊື້ ເຈົ້າກໍສີດຢູ່ບໍ່ຢາ? ສີດຢູ່ ໄປສີດໃຫ້ຂ້ອຍແດ່ເດີ ສີດຢາຂ້າຫຍ້າຢາງ ຄັນຈະວ່າງມື້ໃດກໍມີຢູ່ບໍ່ລົດຂີ່ໄປນະ? ບໍ່ມີແລ້ວ ບໍ່ມີ ຂ້ອຍຊິມາແກ່ໄປເດີ ຊິໄປຢູ່ບໍ່? ໄປ ອັນນີ້ເວົ້າອີ່ຫຼີໃດ ໄປ ຫາງານໃຫ້ລາວເນາະ ແມ່ນ ໃຫ້ສີດແຕ່ຫຍ້າເດ້ ຢ່າໄປສີດໃສ່ຢາງຕາຍເບິດ ເວົ້າເດ້ ໃຫ້ຂ້າຫຍ້າ ໄປຂ້າຢາງ ລຽບເນາະ ເອົາເຈົ້າໃຫ້ສີດ ຈັດໃສ່ແລ້ວເບິ່ງຕົ້ນຢາງລະເບິດ ຫຍ້າຍັງຂຽວ ເວົ້າ ບໍ່ເອົາເດ້ແບບນັ້ນ ເຄີຍສີດຢູ່ເນາະ ບໍ່ ຢາງເຮົາມາກໍ 2 ປີແລ້ວ ມັນກໍໃຫຍ່ແລ້ວ ໂອ້ ມັນສູງແລ້ວ ໃຫຍ່ເຕີບລະ ໃຫຍ່ແລ້ວ ມັນກໍບໍ່ໄກປານໃດ ນີ້ແຫຼະ ລາວກໍຫາງານໃຫ້ເຈົ້າເຮັດ ພໍໄດ້ເງິນໃຊ້ ມີເງິນຕິດໂຕຢູ່ບໍ່ດຽວນີ້ນະ? ດຽວນີ້ ມີຢູ່ບໍ່? ບໍ່ມີລະ ບໍ່ໄດ້ມີຊື້ຢາຊົງຢາສູບຫຍັງບໍ່? ບໍ່ມີຈັກກີບເລີຍ ເພິ່ນບໍ່ມີເງິນຕິດໂຕເດີ ພໍ່ລູກແຝດ ບ່າວຈ່ອຍ ໄດ້ຍິນນຳກັນຢູ່ຕິ? ໄດ້ຍິນ ໄດ້ຍິນ ເຮົາກໍຊິໄດ້ຈົບຄລິບຊະນີ້ແຫຼະ ຝາກເປັນກຳລັງໃຈໃຫ້ເພິ່ນນີ້ເດີພີ່ນ້ອງເດີເນາະ ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ ແມ່ນ ຢາກຊັບພອດ ຫຼືວ່າຊ່ວຍເຫຼືອເນາະ ໃຫ້ກຳລັງໃຈທາງອ້າຍຈ່ອຍເພິ່ນກະ ເຮົາກະຍິນດີເດີພີ່ນ້ອງເດີເນາະ ລູກຜູ້ຊາຍຄົນໜຶ່ງນີ້ແຫຼະທີ່ວ່າ ສູ້ຊີວິດເນາະ ສູ້ຊີວິດກະແມ່ນ ແບບໄປຢູ່ນຳລູກນຳເມຍໃໝ່ນີ້ແຫຼະ ຄິດວ່າ ຊິໄດ້ດີ ຊິດີເມືອໜ້ານະ ຫຼືວ່າເພິ່ນຊິດີນຳນັ້ນນີ້ ສຸດທ້າຍກະແບບເຮົາໄປໃຊ້ໄປອີ່ຫຍັງສາລະພັດນັ້ນແຫຼະພີ່ນ້ອງເອີຍເນາະ ແລ້ວແຕ່ເພິ່ນ ແມ່ນ ຊິແມ່ນວ່າບ່ອນລະບາຍອາລົມເພິ່ນກະແມ່ນ ຊິທຳນອງນັ້ນ ສິບຂາໜ້າບໍ່ທໍ່ຂາຫຼັງ ຄືວ່າອີ່ຫຼີເນາະ ໂອເຄ ໂອເຄ ຕາມນັ້ນແຫຼະພີ່ນ້ອງເອີຍ ໂອເຄ ສະບາຍດີເນາະ ໂດຍ ສະບາຍດີ ອ້າຍຈ່ອຍ ສະບາຍດີ ໂດຍ ໂດຍ.